ລູກໃພ້ເປັນສະຫຼາຍໄມ້ມາຍ. ໂດຍ. ໝັ້ນໃຈແລ້ວເນາະ? ໂດຍ. ສະຫຼາຍໄມ້ມາຍ. ເອົາສະຫຼາຍໄມ້ມ້ວນ ສະຫຼາຍໄມ້ມາຍ. ສະຫຼາຍໄມ້ມາຍ. ໝັ້ນໃຈ. ໝັ້ນໃຈ. ຢູ່ໃນຖ້ຳ. ຂ້ອຍນັ່ງກິນປາໃນຄຳຢູ່ໃນຖ້ຳ ກໍແປກໆ. ໃສ່ນີ້ ສະຫຼາຍໄມ້ມ້ວນ. ແມ່ນ ຂຽນສະຫຼາຍໄມ້ມ້ວນຕະຫຼອດ. ຊິບໍ່ໄດ້ໄປຮຽນພາສາລາວຄືນຕັ້ງແຕ່ ປ.1 ບໍ? ຮູ້ເລີວ່າຄ່າດອງນ້ອງແພງ ຢາກມາແຕ່ງແຕ່ຍັງຄາໃຈ. ຄາໃຈ ສະຫຼາຍໄມ້ມ້ວນ ຫຼື ສະຫຼາຍໄມ້ ຄຳວ່າປັບໃໝ. ປັບໝາກສິບ ຫຼື ສະຫຼາຍໄມ້ມາຍ. ປັບໝາກສິບມາແຕ່ໃສ? ອັນນີ້ອາດຈະເປັນຄຳໃໝ່ເນາະ ປັບໝາກສິບ. ຍັງບໍ່ປັບໝາກສິບເທື່ອ ດຽວນີ້. ໃຈ. ສະຫຼາຍໄມ້ມ້ວນ. ແມ່ນ. ຜິດອີກແລ້ວ. ເອີ ປັບໝາກສິບ ອັນນີ້ປັບໝາກສູນ. ໄຮ່ນາ. ໄຮ່ນາ. ຄຳນີ້ບໍ່ໄດ້ກິນນ້ອງດອກ. ໃສ່ນີ້. ໃສ່ຕົວທີໜຶ່ງໃສ່ຫຍັງ? ສະຫຼາຍໄມ້ມ້ວນ. ໃສ່ຕົວທີສອງ? ສະຫຼາຍໄມ້ມາຍ. ຖືກຕ້ອງ. ລາຍການເວົ້າລາວຮູ້ລາວ ຮ່ວມສະໜັບສະໜູນໂດຍ ສະບາຍດີ. ມື້ນີ້ກໍເປັນອີກຕອນໜຶ່ງທີ່ສຸດແສນພິເສດ ເພາະວ່າພວກເຮົາມີແຂກຮັບເຊີນ ກໍຄື ສະບາຍດີ ຂ້າພະເຈົ້າ ທິນລຳພອນ ມະຫາວົງເດີ. ທິນລຳພອນກໍເປັນນັກຮ້ອງທີ່ວ່າມີຊື່ສຽງໂດ່ງດັງໃນປະເທດລາວ ເຊື່ອໄດ້ວ່າທຸກຄົນກໍຄົງຈະຮູ້ຈັກຄຸ້ນໜ້າຄຸ້ນຕາກັນແລ້ວເນາະ ແລະ ສ່ວນຫຼາຍຜົນງານເພງຂອງນ້ອງເພິ່ນກໍຈະເວົ້າກ່ຽວກັບວັດທະນະທຳລາວ ໂດຍ ເອກອ້າງຄວາມເປັນລາວ ໂດຍ ໃຫ້ແກ່ຊາວຕ່າງຊາດ ຫຼືວ່າຄົນລາວເຮົາໄດ້ເສີມຂະຫຍາຍວັດທະນະທຳ. ມີບົດເພງໃດແດ່ທີ່ວ່າຢາກແນະນຳໃຫ້ທ່ານຜູ້ຊົມຮູ້ຈັກ? ໂດຍ ກໍມີຜົນງານຫຼາຍໆຜົນງານເພງເລີຍ. ປີນີ້ກໍຖືວ່າເປັນປີຄົບຮອບ 10 ປີທີ່ທິນລຳພອນເຮັດຜົນງານເພງມາ. ຜົນງານເພງລ່າສຸດຂອງເຮົາ ເພງມາມ່ວນມາມັນ. ມາມ່ວນມາມັນ. ໂດຍ. ໂອ້ ເປັນຕາມ່ວນແທ້ລະເພງອັນນີ້ກໍໄດ້. ຮ້ອງວ່າແນວໃດ? ລອງຮ້ອງໜ້ອຍໜຶ່ງໃຫ້ຟັງໄດ້ບໍ່? ມາ ມາ ມາມ່ວນມາມັນ ມາກິນມາຫຼິ້ນນຳກັນ ມາສ້າງຄວາມເຮຮາ ສ້າງໄມຕີ ແລະ ສ້າງຄວາມສຳພັນ. ໂອ້ ເປັນຕາມ່ວນອີ່ຫຼີເນາະ. ເຊິ່ງວ່າມື້ນີ້ເນາະ ເຮົາກໍຈະມາລົມກ່ຽວກັບພາສາລາວ. ແນ່ນອນທຸກຂົງເຂດເນາະ ໂດຍ ທຸກບໍລິບົດໃນສັງຄົມ ລ້ວນແລ້ວແຕ່ມີການໃຊ້ພາສາລາວ ໂດຍສະເພາະກໍແມ່ນຄຳສັບທີ່ໃຊ້ຢູ່ໃນບົດເພງ ບົດລຳ ບົດກອນຕ່າງໆ. ບາງເທື່ອນີ້ກໍບໍ່ໝັ້ນໃຈວ່າໃຊ້ຄຳໃດ ມັນເປັນຄຳລາວແທ້ບໍ່ ຫຼືເປັນພາສາໄທ ຫຼືເປັນພາສາທ້ອງຖິ່ນ. ບໍ່ສະເພາະແຕ່ຄຳສັບ ກໍຍັງມີວັນນະຍຸດ ມີສະຫຼະຕ່າງໆ ແລະ ມື້ນີ້ກໍໄດ້ຍິນວ່ານ້ອງກໍມີບາງຄຳເນາະ ມາສົນທະນານຳກັນ ໂດຍ ໃນລາຍການຂອງພວກເຮົາ. ໂດຍ. ມີຄຳໃດແດ່ນ້ອງຢາກຖາມໃນມື້ນີ້? ຄຳສັບ ຫຼືວ່າຄຳສະຫຼະຊະ ຄຳວ່າຟ້ອງສະຫຼະ ເພາະວ່ານ້ອງກໍເປັນຄົນໜຶ່ງທີ່ແບບວ່າບໍ່ແນ່ໃຈໃນການໃສ່ສະຫຼະ ເວລານ້ອງຂຽນຊີ້ນະ ສະຫຼະໄອໄມ້ມ້ວນ ຫຼືວ່າສະຫຼະໄອໄມ້ມາຍ ຈັ່ງຊີ້ນະ ຄຳວ່າ ຕົວຢ່າງ ປາໃນຄຳ. ປາໃນຄຳ ຮູ້ສຶກວ່າກໍເປັນກະແສເນາະ. ໂດຍ. ແຕ່ວ່າເຮົາກໍບໍ່ໄດ້ໝາຍຄວາມວ່າເພິ່ນຂຽນຖືກ ຫຼືຂຽນຜິດ. ບາງເທື່ອກໍອາດຈະມີຄວາມໝາຍຂອງເພິ່ນ. ໂດຍ. ນ້ອງເຫັນຢູ່ປາໃນຄຳ ທີ່ມັນເປັນ ເອີ້ນວ່າເປັນສະຖານທີ່ບັນເທີງເນາະ ເຂົາເຈົ້າຂຽນແນວໃດ? ສະຫຼາຍໄມ້ມາຍ ຫຼືສະຫຼາຍໄມ້ມ້ວນ? ນ້ອງບໍ່ຈື່ເວີຍ ແຕ່ວ່ານ້ອງຂຽນເປັນສະຫຼາຍໄມ້ມ້ວນ. ນ້ອງຂຽນເປັນສະຫຼາຍໄມ້ມ້ວນ. ໂດຍ. ປາໃນຄຳ ນ້ອງຄິດວ່າມັນຖືກບໍ່? ຄິດວ່າ ຄິດວ່າມັນຖືກ ໃນ ໃນ ເອີ ຄິດວ່າສະຫຼາຍໄມ້ມ້ວນ. ປາກໍຄືຕົວປາ. ໂດຍ. ນ້ອງຮູ້ແລ້ວເນາະ. ປາກໍຄືຕົວປາທີ່ມັນເປັນຕົວປາ. ອ່າຮະ ແມ່ນ. ເອົາມາໃຊ້ກິນເປັນອາຫານໄດ້. ໃນ ມີຄວາມໝາຍວ່າ ປາໃນຫັ້ນ ໃນຄຳ. ອໍ ໃນຄຳ. ໃນກໍຄືເຂົ້າໃນ ເຂົ້າໄປໃນ. ແມ່ນ. ຢູ່ໃນຫັ້ນ ຢູ່ໃນນີ້. ຢູ່ໃນ ຄຳແມ່ນຫຍັງ? ຄຳ ຮູ້ເນາະ. ກໍຄຳ ຄຳໃສ່ ເປັນເຄື່ອງປະດັບ. ໂດຍ. ຕ່າງຫູສາຍຄໍທີ່ເປັນຄຳທີ່ລາຄາແພງໆໃນປັດຈຸບັນນີ້. ອ່າຮະ. ປາໃນຄຳ ໃນຄວາມໝາຍ ຫຼືວ່າໃນຄວາມຄິດຢູ່ໃນຫົວຂອງນ້ອງກໍຄື ປາຢູ່ໃນຄຳຊີ້ຫວາ? ເອີ ຫຼືແນວໃດ? ປາໃນຄຳ ກໍຄິດວ່າ ຫຼືວ່າປາໃນ ອໍ ຫຼືວ່າປາໃນຄຳເປັນຊື່ປາ. ເປັນຊື່ປາ. ນ້ອງເຄີຍເຫັນບໍ່ປາໃນຄຳ? ເຄີຍເຫັນ. ເຄີຍເຫັນ. ມັນເປັນແນວໃດ? ມັນເປັນປາໂຊ ໂຊໃນຕູ້ ໃນຕູ້ ໃນແບບຕູ້ນ້ຳ ຕູ້ແກ້ວ. ມັນເປັນຮູບຮ່າງແນວໃດ? ປາໃນຄຳເປັນສີໃດ? ເປັນສີທອງ. ເປັນສີທອງ ເປັນສີຄຳ. ແລ້ວເພິ່ນເອີ້ນວ່າເປັນປາໃນຄຳ. ແມ່ນ. ແຕ່ບໍ່ແມ່ນປາຢູ່ໃນຄຳຕິ? ບໍ່ ບໍ່ ບໍ່. ມື້ກີ້ນີ້ນ້ອງເຂົ້າໃຈຄຳວ່າໃນກໍຄືຢູ່ທາງໃນ. ຖ້າຫາກເຂົ້າໃຈວ່າຢູ່ທາງໃນ ສະແດງວ່າປາຢູ່ໃນຄຳ. ບາງເທື່ອ ໂອເຄ ສະຖານທີ່ແຫ່ງນັ້ນ ຖ້າເພິ່ນຂຽນເປັນສະຫຼະໄອໄມ້ມ້ວນ ອາດຈະເປັນປາຢູ່ໃນຄຳ. ຖ້າເປັນຄວາມໝາຍແບບນັ້ນກໍຈະຖືກ. ແຕ່ຮູ້ສຶກວ່າກໍບໍ່ຮູ້ຄືກັນວ່າເພິ່ນຢາກເນັ້ນແນວໃດເນາະ. ເອ ເອກະລັກ ຫຼືເອີ້ນວ່າເປັນໂລໂກ້ເນາະ ໂດຍ ທີ່ວ່າເພິ່ນຂຽນ ອັນທີ່ວ່າເພິ່ນເອົາໃສ່ເປັນໄຟ ດອກໄຟ ແລ້ວຂຽນເປັນຮູບຮ່າງປາ. ແຕ່ວ່າເອື້ອຍໄດ້ໄປແລ້ວແມ່ນບໍ່ນີ້? ເຄີຍເຫັນ ບໍ່ເຄີຍໄປເນາະ ແຕ່ວ່າເຫັນຢູ່ໃນໂລກໂຊຊຽວ. ອໍ ແຕ່ວ່າສົມຄວນໄປບໍ່? ອາຍຸຫຼາຍແລ້ວຊິວ່າ ເປັນບ່ອນທີ່ວ່າຜູ້ທີ່ຄ່ອນຂ້າງມີອາຍຸແດ່ໄປຫຼິ້ນຊີ້ບໍ? ບໍ່ ຜູ້ເລັກຜູ້ນ້ອຍກໍໄປໄດ້ ໄວລຸ້ນກໍໄປໄດ້ ດຽວນີ້ເຂົາເຈົ້າເຮັດ. ອໍ ເປັນຈັ່ງຊັ້ນເນາະ. ໃນຄວາມເຂົ້າໃຈເນາະ ຄຳວ່າປາໃນຄຳ ຈະໃຊ້ສະຫຼະໄອໄມ້ມ້ວນ ຫຼືໃຊ້ສະຫຼະໄອໄມ້ມາຍ ທັງສອງລ້ວນແຕ່ຖືກຕ້ອງ. ໂອ້ ແຕ່ວ່າກໍຂຶ້ນກັບຄວາມໝາຍຂອງຜູ້ເວົ້າ. ຕົວຢ່າງວ່າ ປາໃນຄຳທີ່ເປັນຊື່ ທີ່ເປັນຄຳນາມຂອງໂຕປາ ແມ່ນສະຫຼະໄອໄມ້ມາຍ ເປັນສະຫຼະໄອໄມ້ມາຍ. ອ້າວ ແມ່ນຫວາ? ແມ່ນແລ້ວ. ປາໃນຄຳທີ່ມັນເປັນໂຕປາ ແລ້ວເປັນສີຄຳ ສີທອງນະ ເປັນສະຫຼະໄອໄມ້ມາຍ. ໂອເຄ ປາໃນຄຳ ໂອເຄ ບໍ່ແມ່ນໄມ້ມ້ວນ. ໂອເຄ ໂອເຄ. ແຕ່ຖ້າຫາກວ່າໃສ່ສະຫຼະໄອໄມ້ມ້ວນ ເອີ້ນວ່າເປັນ ຄວາມໝາຍຈະເປັນປາຢູ່ໃນຄຳ. ປາຢູ່ໃນຄຳ. ແມ່ນແລ້ວ. ຄຳກໍຕ້ອງ ເຂົາເຈົ້າຕ້ອງໄດ້ໄປສ້າງໃຫ້ມັນເປັນໂອ່ງ ເປັນຫຍັງ ແມ່ນ ໂອ່ງຄຳເນາະ ແລ້ວກໍເອົາປາໃສ່ໃນຫັ້ນ. ຖືກຕ້ອງ. ຫຼືອາດຈະເປັນຄຳແທ່ງ ຈິນຕະນາການ ແລ້ວກໍເອົາປາໃສ່ ອັນນັ້ນຈຶ່ງຖືກເນາະ. ໂອເຄ. ອັນນີ້ຫັ້ນຄິດວ່າບັນດາທ່ານຫຼາຍໆຄົນກໍຄົງຈະເຂົ້າໃຈ ສຳລັບວິທີການໃສ່ສະຫຼະໄອໄມ້ມ້ວນ ແລະ ສະຫຼະໄອໄມ້ມາຍ. ໃນກໍຄືຢູ່ທາງໃນ ຈະບໍ່ກ່ຽວຂ້ອງກັບຊື່ປາ. ໂອເຄ. ຖ້າແມ່ນໂຕປາຕ້ອງແມ່ນສະຫຼະໄອໄມ້ມາຍ. ສະຫຼະໄອໄມ້ມາຍ. ເອົ້າ ຢືມບິກແດ່ ສະຫຼະໄອໄມ້ມາຍ. ສະແດງວ່າເຂົ້າໃຈຜິດແມ່ນບໍ່? ເຂົ້າໃຈຜິດມາຕະຫຼອດ. ນ້ອງກໍໃສ່ແຕ່ໃນ ສະຫຼະໄອໄມ້ມ້ວນ. ສະຫຼະໄອໄມ້ມ້ວນ. ອັນນີ້ກໍເປັນເລື່ອງປົກກະຕິ ເພາະວ່າສ່ວນຫຼາຍແລ້ວຄົນວຽງຈັນເນາະ ຫຼືວ່າສຳນຽງວຽງຈັນເຮົາ ສະຫຼະໄອໄມ້ມ້ວນ ແລະ ສະຫຼະໄອໄມ້ມາຍ ອອກສຽງຄືກັນເປະເລີຍ ແຕ່ວ່າຄວາມໝາຍມັນຈະຕ່າງ. ແຕ່ວ່າຜູ້ໃດທີ່ວ່າຢູ່ເຂດທາງເໜືອ ໂດຍສະເພາະກໍແມ່ນຄົນຫົວພັນ ຄົນຫຼວງພະບາງ ຫຼືຄົນໄຊຍະເນາະ ຈະອອກສຽງຕ່າງກັນ. ອໍ ສົມມຸດວ່າເປັນປາໃນຄຳ ກໍຈະອອກເປັນສະຫຼະໄອແບບເປະໆເລີຍ. ແຕ່ຖ້າຫາກວ່າເປັນສະຫຼະໄອໄມ້ມ້ວນ ໄຊຍະຈະເປັນປາເນີ. ປາເນີ. ເນີຄຳ ຢູ່ທາງເນີ ແຕ່ບໍ່ແມ່ນຊື່ໂຕປາ. ແຕ່ຖ້າແມ່ນຄົນຫົວພັນກໍຄືປາເນີຄຳ. ປາເນີຄຳ. ແມ່ນ ຈະເປັນປາເນີຄຳ ກໍຄືຢູ່ໃນ ອັນນີ້ຫັ້ນຄົນທາງເໜືອຈະໄດ້ປຽບ. ໂອ້ ແຕ່ເຂົາເຈົ້າໃຊ້ສະຫຼະໄອຄ້າຍໆກັນ ແຕ່ແຄ່ມີແຕ່ແບບເອົາຄຳເວົ້າແບບ ສະຫຼະໄອບໍ່ໄດ້ຄ້າຍກັນ ສະຫຼະໄອຕ່າງເລີຍ ສະຫຼະໄອໄມ້ມ້ວນເລີຍ. ແລ້ວເຮົາຊິຮູ້ໄດ້ຈັ່ງໃດ? ແປວ່າມັນຕ້ອງອ່ານໜັງສືແມ່ນບໍ່? ແປເພາະວ່າຄຳ ແມ່ນ ມັນເວົ້າຄຳດຽວກັນເລີຍ ສຳນຽງດຽວກັນເລີຍ. ເຮົາຕ້ອງຈື່. ໂຕນີ້ຫັ້ນຄົນວຽງຈະຍາກ ແຕ່ວ່າຕ້ອງຈື່ວ່າຄຳນີ້ໃຊ້ສະຫຼະໄອໄມ້ມ້ວນ ຫຼືຄຳນີ້ໃຊ້ສະຫຼະໄອໄມ້ມາຍ. ມີແຕ່ວິທີດຽວເທົ່ານັ້ນ. ເຂົ້າໃຈ. ເຈົ້າເນາະ ອັນນີ້ແມ່ນຄຳທຳອິດ ກໍຄືຄຳວ່າປາໃນຄຳ ໂດຍ ແລະ ປາໃນຄຳທີ່ເປັນສະຫຼະໄອໄມ້ມ້ວນ ແລະ ສະຫຼະໄອໄມ້ມາຍເດີ. ເມື່ອມາເວົ້າເຖິງສະຫຼະໄອເນາະ ທີ່ວ່າອັນເອື້ອຍເຄີຍມັກໄດ້ເຫັນເຂົາເຈົ້າຂຽນຜິດເລື້ອຍໆນະ ກໍຈະມີຄຳວ່າໃຊ້ໜີ້. ໃຊ້ໜີ້. ແມ່ນ ນ້ອງຄິດວ່າຄຳວ່າໃຊ້ໜີ້ ໃຊ້ສະຫຼະໄອໄມ້ມ້ວນ ຫຼືສະຫຼະໄອໄມ້ມາຍ? ໃຊ້ໜີ້ ສະຫຼະໄອໄມ້ມ້ວນ. ໃຊ້ສະຫຼະໄອໄມ້ມ້ວນແມ່ນບໍ່ ທີ່ເຄີຍຂຽນມາ? ໂດຍ. ນ້ອງຄິດວ່າຕົວເອງຖືກຫຼືຜິດ? ຕ້ອງໝັ້ນໃຈ. ເພາະວ່າຄຳວ່າໃຊ້ມັນຕ້ອງສະຫຼະໄອໄມ້ມ້ວນ. ແມ່ນບໍ່? ຊົດໃຊ້ ໃຊ້ ຊົດໃຊ້. ຊໍຊ້າງ ສະຫຼະໄອ ຊົດໃຊ້ ແມ່ນ ຂຽນສະຫຼະໄອ ຊິບໍ່ໄດ້ໄປຮຽນພາສາລາວຄືນຕັ້ງແຕ່ ປ.1 ບໍ່ ນັກຮ້ອງເຮົານີ້ກໍໄດ້ເນາະ. ແຕ່ກໍບໍ່ເປັນຫຍັງ ກໍເຂົ້າໃຈຢູ່ເນາະ ເພາະວ່າມັນເວົ້າຕາມສຽງ. ຄັນຊັ້ນແລ້ວເນາະ ເອື້ອຍຊິຖາມວ່າ ຄຳວ່າໃຊ້ສະຫຼະໄອໄມ້ມ້ວນ ທີ່ເຮົາເຄີຍໃຊ້ກັນມານະ ຕົວຢ່າງວ່າ ຂ້ອຍຢາກໃຊ້ເຈົ້າໄປເຮັດວຽກ ໃຊ້ສະຫຼະໄອໄມ້ມາຍ ຫຼືສະຫຼະໄອໄມ້ມ້ວນ? ສະຫຼະໄອໄມ້ມ້ວນ. ສະຫຼະໄອໄມ້ມ້ວນແມ່ນບໍ່? ແລ້ວໃຊ້ໜີ້ກໍແມ່ນສະຫຼະໄອໄມ້ມ້ວນ. ຄວາມໝາຍທັງສອງຄຳນີ້ບໍ່ຄືກັນ. ຖ້າຫາກວ່າໃຊ້ສະຫຼະໄອໄມ້ມ້ວນເນາະ ຕົວຢ່າງວ່າໃຊ້ຄົນ ໃຊ້ນ້ອງໄປເອົາບິກ ໃຊ້ຜູ້ນັ້ນຜູ້ນີ້ໄປເອົາອັນນັ້ນອັນນີ້ໃຫ້ເຮົາ. ໂອ້ ແມ່ນໃຊ້ສະຫຼະໄອໄມ້ມ້ວນ. ໂອ້ ແຕ່ກໍລະນີຊົດໃຊ້ ໃຊ້ແທນຄືນ ແມ່ນສະຫຼະໄອໄມ້ມາຍ. ຄືການຢືມ ຫຼືວ່າອີ່ນັ້ນນີ້ ເຮົາໃຊ້ຄືນແມ່ນ ໃຊ້ສະຫຼະໄອໄມ້ມາຍ ບໍ່ແມ່ນສະຫຼະໄອໄມ້ມ້ວນ. ໂອ້ ອັນນີ້ເຂົາເຈົ້າມີຄຳແບບວ່າ ກຳມະຄຳນາມອີ່ຫຍັງບໍ່ ໂຕນີ້ນ້ອງ? ແມ່ນແລ້ວເນາະ ໂຕນີ້ຫັ້ນມັນກະທັງທຸກຢ່າງມັນຈະກ່ຽວຂ້ອງກັບປະເພດຄຳເນາະ. ອໍ ເພາະວ່າຄຳວ່າໃຊ້ ໂຕນີ້ໃຊ້ຄືນມັນເປັນຄຳກຳມະ. ໂອເຄ ຫຼືວ່າດຽວນີ້ເຂົາເອີ້ນວ່າເປັນຄຳກິລິຍາ. ເປັນຄຳກິລິຍາ ເປັນພາສາອັງກິດກໍຈະເປັນ verb. ໂອເຄ ແມ່ນ ເພາະວ່ານ້ອງເຂົ້າໃຈວ່າຄຳວ່າໃຊ້ສະຫຼະໄອ ມັນກໍຄືກັບກຳມະຫັ້ນແຫຼະ ການກະທຳ ທັງສອງ. ທັງສອງແມ່ນບໍ່? ເປັນປະເພດຄຳກຳມະ ຫຼືຄຳກິລິຍາທັງສອງເລີຍ. ແຕ່ວ່າຄວາມໝາຍຈະຕ່າງກັນ. ຄວາມໝາຍຄຳວ່າໃຊ້ເປັນການ ທົດແທນຄືນ ໄປໃຊ້ຄືນ ໃຊ້ໜີ້. ແຕ່ຖ້າຫາກວ່າມື້ໃດທີ່ເຮົາໃຊ້ສະຫຼະໄອໄມ້ມ້ວນ ກໍຄືການແບບໃຊ້ຜູ້ໃດຜູ້ໜຶ່ງເຮັດວຽກໃຫ້ເຮົາ ເປັນຄົນໃຊ້. ຕົວຢ່າງ ຄົນໃຊ້ທີ່ເຮົາເຄີຍມັກໄດ້ຍິນຢູ່ໃນອັນຮູບເງົາຂອງໄທ. ໂດຍ ໂດຍ. ຄົນໃຊ້ຕົວນັ້ນຫັ້ນຈະໃຊ້ສະຫຼະໄອໄມ້ມ້ວນ. ອໍ ເອື້ອຍກໍຍັງຢາກຖາມນ້ອງອີກຢູ່ເນາະ ເພາະວ່າຢາກທົດສອບເບິ່ງວ່າການນຳໃຊ້ສະຫຼະໄອໄມ້ມ້ວນ ແລະ ສະຫຼະໄອໄມ້ມາຍຂອງນ້ອງຈະໃຊ້ຖືກ ຫຼື ໃຊ້ຜິດ. ໂດຍ. ກໍຄືຄຳວ່າລູກໃພ້ ຈະໃຊ້ຄຳຫຍັງ? ສະຫຼະໄອໄມ້ມ້ວນ ຫຼື ສະຫຼະໄອໄມ້ມາຍ? ລູກໃພ້ ອັນນີ້ຫັ້ນເປັນການລັກສະນະເປັນຖາມຕອບເນາະ ເພາະວ່າຢາກຮູ້ວ່າ ສະຫຼະໄອໄມ້ມາຍ. ສະຫຼະໄອໄມ້ມາຍ. ໂດຍ. ລູກໃພ້ເປັນສະຫຼະໄອໄມ້ມາຍ. ໂດຍ. ໝັ້ນໃຈແລ້ວເນາະ? ໂດຍ. ສະຫຼະໄອໄມ້ມາຍ. ເອົາສະຫຼະໄອໄມ້ມ້ວນ ຫຼື ສະຫຼະໄອໄມ້ມາຍ? ສະຫຼະໄອໄມ້ມາຍ. ໝັ້ນໃຈ. ໝັ້ນໃຈ. ເຄີຍເວົ້າພາສາທາງເໜືອບໍ່? ເຄີຍ. ເຄີຍໄດ້ຍິນເຂົາເຈົ້າເວົ້າແນວໃດ? ສຳນຽງທາງເໜືອ ເພີ້ ລູກເພີ້. ແມ່ນບໍ່? ໂດຍ. ແລ້ວຖ້າອອກເປັນແບບ ມັນອອກເປັນສະຫຼະເອີແລ້ວ ມັນເປັນສະຫຼະໄອໄມ້ມາຍ ຫຼື ສະຫຼະໄອໄມ້ມ້ວນ? ບໍ່ຮູ້ ບໍ່ຮູ້ ບໍ່ຮູ້. ດຽວ ເພາະວ່າເອື້ອຍເຄີຍໄດ້ຍິນນ້ອງຮ້ອງເພງເນາະ ບາງເທື່ອມີເພງໜຶ່ງ ຫຍັງເກາະ ຜູ້ເລີ ຜູ້ເລີວ່າຄ່າດອງນ້ອງແພງ ຢາກມາແຕ່ງແຕ່ຍັງຄາໃຈ. ຄາໃຈ ສະຫຼະໄອໄມ້ມ້ວນ ຫຼື ສະຫຼະໄອໄມ້ມາຍ? ສະຫຼະໄອໄມ້ມ້ວນ ໄມ້ມ້ວນ. ຖືກແລ້ວເນາະ ສະຫຼະໄອໄມ້ມ້ວນ. ໂອເຄ ຄາໃຈ ຄາໃຈ. ອໍ ສະຫຼະໄອໄມ້ມ້ວນ. ຖ້າເມື່ອໃດທີ່ນ້ອງສອນສຳນຽງທາງເໜືອທີ່ເປັນສະຫຼະເອີ ລະແມ່ນໄມ້ມ້ວນໝົດເລີຍ ບໍ່ແມ່ນສະຫຼະໄອໄມ້ມາຍ. ໂອເຄ. ສະນັ້ນແລ້ວ ລູກໃພ້ທາງເໜືອຈະເອີ້ນເປັນລູກເພີ້. ລູກເພີ້. ໄທແດງເປັນຜູ້ໄທ ລູກເພີ້. ລູກເພີ້. ຖ້າເປັນຄົນໄຊຍະ ຫຼືວ່າຄົນຫຼວງພະບາງແມ່ນລູກເພີ້. ມັນແຕກຕ່າງກັນປານໃດ? ມັນກໍແຕກຕ່າງກັນເນາະ ຄືໄທວຽງມີແຕ່ລູກໃພ້. ອໍ ລູກໃພ້. ດຽວນີ້ຮູ້ໃຊ້ແລ້ວເນາະທ່ານຜູ້ຊົມ ຄຳວ່າລູກໃພ້ແມ່ນສະຫຼະໄອຫຍັງ? ໄມ້ມາຍ ໄມ້ມ້ວນ. ສະຫຼະໄອໄມ້ມ້ວນເນາະທ່ານຜູ້ຊົມ. ແລ້ວກໍຍັງອີກ ດຽວນີ້ນີ້ເອື້ອຍຢາກຖາມນ້ອງອີກເນາະ ເພາະວ່າຍັງຫຼາຍຄຳແຮງ. ຜ່ານມາເອື້ອຍກໍຄິດວ່ານ້ອງຈະໃຊ້ຖືກໆຜິດໆ. ໂດຍ. ຄຳວ່າປັບໃໝ. ປັບໃໝ. ແມ່ນ ປັບໃໝ ສະຫຼະໄອໄມ້ມ້ວນ. ປັບໝາກສິບ ຫຼື ສະຫຼະໄອໄມ້ມາຍ? ປັບໝາກສິບມາແຕ່ໃສ? ອັນນີ້ອາດຈະເປັນຄຳໃໝ່ເນາະ ປັບໝາກສິບ. ຍັງບໍ່ປັບໝາກສິບເທື່ອ. ດຽວນີ້ນີ້ ຄຳວ່າປັບໃໝ ໃຊ້ສະຫຼະໄອໄມ້ມ້ວນ ຫຼື ສະຫຼະໄອໄມ້ມາຍ? ປັບໃໝ ສະຫຼະໄອໄມ້ມາຍ. ສະຫຼະໄອໄມ້ມາຍ. ປັບ ນ້ອງມີບ່ອນອີງບໍ່ວ່າເປັນຫຍັງຈຶ່ງໃຊ້ສະຫຼະໄອໄມ້ມາຍ? ຮູ້ສຶກວ່າສຳນຽງ. ສຳນຽງ ສຳນຽງໄທເໜືອບໍ່? ສຳນຽງໄທວຽງຈັນນີ້ແຫຼະ. ໄທວຽງຈັນ ໄທວຽງຈັນໃຊ້ສະຫຼະໄອໝົດເລີຍເນາະ. ໂດຍ. ອອກສຽງເປັນສະຫຼະໄອໝົດເລີຍ ແຕ່ວ່າຄົນທາງເໜືອ ນ້ອງມີໝູ່ເປັນຄົນທາງເໜືອເອງບໍ່? ເວລາເນາະ ອັນນີ້ໃຫ້ມັນເປັນ ເອີ້ນວ່າເປັນເຄັດລັບທີ່ມັນບໍ່ລັບເນາະ. ຖ້າ ປັບໃໝ ຖ້າຫາກວ່າບໍ່ໝັ້ນໃຈ ເມື່ອໃດທີ່ເຮົາໃຊ້ສະຫຼະໄອ ຊິໃຊ້ໄມ້ມ້ວນ ຫຼື ໃຊ້ສະຫຼະໄອໄມ້ມາຍ ໃຫ້ຄິດຫາພາສາທາງເໜືອ. ຖ້າຜູ້ໃດຄິດໄດ້ ໂອ້ ທຽບສຽງໄດ້ ກໍຈະຮູ້ໄດ້ເລີຍວ່າຈະໃຊ້ສະຫຼະໄອແນວໃດ. ໂອ້ ນ້ອງຄິດວ່າຄຳວ່າປັບໃໝ ປັບໃໝ ປັບເໝີ ເປັນສະຫຼະໄອໄມ້ມ້ວນອີກ. ແມ່ນແລ້ວ ເປັນສະຫຼະໄອໄມ້ມ້ວນ. ສະຫຼະໄອໄມ້ມ້ວນຫວາ? ແມ່ນແລ້ວເນາະ ຄຳວ່າປັບໃໝບໍ່ແມ່ນສະຫຼະໄອໄມ້ມາຍ ທ່ານຜູ້ຊົມ ເປັນສະຫຼະໄອໄມ້ມ້ວນ. ເພາະວ່າໄທທາງເໜືອເອີ້ນເປັນປັບເໝີ. ປັບເໝີ. ຖ້າເປັນໄທທາງເໜືອລະປັບເໝີ. ໂອເຄ. ແຕ່ຖ້າເປັນໄທໄຊຍະ ຫຼື ໄທຫຼວງພະບາງ ປັບເໝີ. ປັບເໝີ. ແມ່ນແລ້ວເນາະ ອັນນີ້ກໍຕ້ອງຈື່ເດີ ອັນນີ້ຄືໃສ່ພາສາຊຳເໜືອ ແລະ ຍັງມີອີກ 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 ລອງຊິຖາມເບິ່ງ. ຕອນນີ້ມີທີລະພອນອາດຈະແບບ ພາສາລາວນີ້ຄືແບບ ທີ່ວ່າເອື້ອຍມັກເຫັນເນາະ. ໂດຍ. ເຂົາເຈົ້າຂຽນຜິດ ກໍຄືຄຳວ່າປັດໄຈ. ປັດໄຈ. ນ້ອງຄິດວ່າສະຫຼະໄອໄມ້ມ້ວນ ຫຼື ສະຫຼະໄອໄມ້ມາຍ? ປັດໄຈ. ສະຫຼະໄອໄມ້ມ້ວນ. ສະຫຼະໄອໄມ້ມ້ວນແມ່ນບໍ່? ໂດຍ. ປັດໄຈ. ໂດຍ. ອັນນີ້ມີບ່ອນທຽບບໍ່ ຫຼື ເຄີຍໃຊ້ແບບນັ້ນມາກ່ອນ? ປັດໄຈຕາມຄວາມເຂົ້າໃຈຂອງນ້ອງນະ ກໍຄືນ້ອງໄດ້ໄປຍິນຢູ່ວັດ ເພິ່ນວ່າມີປັດໄຈແບບ ໄດ້ຍິນຊື່ໆ ໄດ້ຍິນ ແຕ່ບໍ່ເຫັນເປັນໜັງສືຂຽນ. ໜັງສືຂຽນກະອາດຈະບາງຄັ້ງຄາວໄປ ບາງຄັ້ງຄາວ ເພາະວ່ານ້ອງກະສັງເກດແດ່ ບໍ່ໄດ້ສັງເກດແດ່ ແຕ່ຕາມທີ່ນ້ອງແບບໄດ້ຂຽນອອກມາ ກໍຄືນ້ອງຂຽນເປັນສະຫຼະໄອໄມ້ມ້ວນ ເພາະວ່າໃຈເນາະ ມີປັດໄຈກໍຄືແບບໃຈສັດທາ ຄືວ່າຂຶ້ນກັບໃຈ ຂຶ້ນກັບໃຈ ຈັ່ງຊີ້ນະ ໃຈສັດທາ ເອົາໃຫ້ດ້ວຍໃຈ ໂດຍ ແລ້ວຄຳວ່າໃຈໃຫ້ມັນສະຫຼະໄອໄມ້ມ້ວນ ໂດຍ ແລ້ວກໍເລີຍ ຄິດວ່າປັດໄຈເປັນສະຫຼະໄອໄມ້ມ້ວນ. ແມ່ນ. ຜິດອີກແລ້ວ. ປັບບັກສິບ ອັນນີ້ປັບບັກສູນ. ປັບບັກສູນ. ຄຳວ່າປັດໄຈແມ່ນສະຫຼະໄອໄມ້ໝາຍ. ເອົ້າ. ແມ່ນແລ້ວ. ແມ່ນຫວາ? ບໍ່ໄດ້ອອກ ມັນບໍ່ໄດ້ກ່ຽວຂ້ອງກັບຄຳວ່າໃຈ. ຄຳວ່າປັດໄຈເປັນຄຳດຽວກັນ. ມັນບໍ່ໄດ້ແຍກ. ໂອ້. ແມ່ນ ຖ້າມັນແຍກ ຖ້າຫາກວ່າມັນແຍກ ມັນອາດຈະເປັນຄຳວ່າໃຈຕ່າງຫາກ ແລ້ວປັດຕ່າງຫາກ ແຕ່ວ່າຄຳນີ້ມັນເປັນຄຳດຽວ ຮວມເຂົ້າກັນເປັນຄຳດຽວ ມັນບໍ່ໄດ້ແຍກ. ສະນັ້ນແລ້ວ ຄຳນີ້ຫັ້ນເປັນສະຫຼະໄອໄມ້ໝາຍ ບໍ່ແມ່ນສະຫຼະໄອໄມ້ມ້ວນ. ຕົວນີ້ເຮົາໃຊ້ກັບອີ່ຫຍັງໄດ້ແດ່ເອື້ອຍ? ແບບເຮົາໃຊ້ຄຳວ່າປັດໄຈກັບໃນສະຖານະການແບບໃດໄດ້ແດ່? ກໍຄືເຮົາໃຊ້ໃນຊີວິດປະຈຳວັນ ຕົວຢ່າງວ່າເຮົາເອົາເຄື່ອງເອົາຂອງເນາະ ໄປມອບໃຫ້ ເປັນການບໍລິຈາກບໍ ຫຼືວ່າເປັນການເອົາໄປຖວາຍຢູ່ວັດ ກໍໃຊ້ໄດ້ຄືກັນ. ຕົວຢ່າງມີວັດຖຸປັດໄຈ ວັດຖຸປັດໄຈອັນນັ້ນອັນນີ້ເນາະ ອັນນີ້ຫັ້ນໝາຍຄວາມວ່າເປັນການແບບມອບເຄື່ອງມອບຂອງເນາະ ຈະບໍ່ໄດ້ກ່ຽວກັບວ່າເຮົາມີຈິດໃຈດີງາມ ຢາກເອົາເຄື່ອງຂອງໄປໃຫ້ ມັນຈະບໍ່ໄດ້ກ່ຽວກັບຫົວໃຈ. ອໍ. ແມ່ນ. ຫົວໃຈ ເນາະ ອັນນີ້ໃຫ້ມັນສະຫຼະໄອໄມ້ໝາຍເດີທ່ານຜູ້ຊົມ. ຄຳສຸດທ້າຍເນາະ ອີກຄຳໜຶ່ງ ອີກຄຳໜຶ່ງ ຄຳສຸດທ້າຍ. ໂດຍ. ຫຍັງນໍ? ຄຳວ່າໄຮ່ນາ ໄຮ່ນາ. ໄຮ່ນາ. ຄຳນີ້ບໍ່ໄດ້ກິນນ້ອງດອກ. ສະຫຼະໄອໄມ້ໝາຍ ຫຼືສະຫຼະໄອໄມ້ມ້ວນ? ໄຮ່ນາ ສະຫຼະໄອໄມ້ໝາຍ. ສະຫຼະໄອໄມ້ໝາຍ. ຖືກແນ່ນອນ. ຖືກແນ່ນອນ ໝັ້ນໃຈ. ນ້ອງເຄີຍໃຊ້ແນວໃດແດ່? ລອງຍົກຕົວຢ່າງ. ຖາງໄຮ່ຖາງນາ ໄປໄຮ່ໄປສວນ. ໄປຖາງໄຮ່ຖາງນາ ໄປໄຮ່ໄປສວນ. ນ້ອງຮູ້ບໍ່ຄຳວ່າໄຮ່ແມ່ນຫຍັງ? ໄຮ່ຮູ້. ເປັນແນວໃດ? ກໍຄືເປັນ ສົມມຸດວ່າມັນເປັນພູຜາຊີ້ນະ ເຂົາເຈົ້າຈະປູກເຂົ້າຢູ່ເທິງພູ ມັນບໍ່ມີນ້ຳ ມັນບໍ່ຄືໄຮ່ ແບບເຂົາເອີ້ນໄຮ່ອັນນັ້ນນະ ຄືໄປໄຮ່ໄປສວນ ຢູ່ເທິງພູ. ແມ່ນ ຢູ່ເທິງພູ ແຕ່ຄັນວ່າໄຮ່ນາ ມັນກໍຊິຢູ່ໃນທົ່ງນາ ເປັນມີຄັນນາ ມີນ້ຳ. ແລ້ວໄຮ່ທັງສອງຄຳນີ້ ນ້ອງໃສ່ສະຫຼະໄອໄມ້ມ້ວນບໍ່ ຫຼືສະຫຼະໄອໄມ້ໝາຍ? ໄຮ່ ເມື່ອກີ້ນີ້ນ້ອງເວົ້າເປັນສະຫຼະໄອໄມ້ ໂຕໄຮ່ຢູ່ເທິງພູແມ່ນສະຫຼະໄອໄມ້ໝາຍ. ແລ້ວຢູ່ທາງລຸ່ມ ທາງລຸ່ມ ຢູ່ທົ່ງພຽງ ທົ່ງພຽງ ໄຮ່ ຕາມທີ່ເຄີຍໃຊ້ຜ່ານມາ. ນ້ອງກໍວ່າສະຫຼະໄອໄມ້ໝາຍ ໄມ້ໝາຍຄືກັນ. ໂດຍ. ນ້ອງຄິດວ່າທັງສອງຄຳນີ້ມີຄວາມໝາຍຄືກັນເນາະ? ໂດຍ. ໝາຍວ່າຈະບໍ່ມີສະຫຼະໄອໄມ້ມ້ວນເລີຍ? ບໍ່. ອັນນີ້ມີສອງຄຳ ບໍ່ໄດ້ໝາຍຄວາມວ່າຜິດ ແລ້ວກໍບໍ່ໄດ້ໝາຍຄວາມວ່າຖືກເນາະ. ທັງສອງຄຳແມ່ນເປັນຄຳທີ່ຖືກຕ້ອງ. ສະຫຼະໄອໄມ້ມ້ວນກໍມີ ສະຫຼະໄອໄມ້ໝາຍກໍມີ. ຄືຕົວຢ່າງ ສະຫຼະໄອໄມ້ມ້ວນ ຄຳວ່າໄຮ່ນາທີ່ເປັນສະຫຼະໄອໄມ້ມ້ວນເນາະທ່ານຜູ້ຊົມ ໄມ້ມ້ວນ ຖ້າເປັນທາງເໜືອກໍຈະເປັນເຮີນາ ຫຼືວ່າເຮີນາ. ມີເຮີອີກຫວາ? ທາງເໜືອມີເຮີນາ. ແມ່ນ. ໄປເຮີນາ. ໜຶ່ງເຮີ ສອງເຮີ ສາມເຮີ ໝາຍຄວາມວ່າໜຶ່ງໄຮ່ ສອງໄຮ່ ສາມໄຮ່. ອໍ ສ່ວນຫຼາຍນ້ອງຢາກຮູ້ວ່າແຂວງໃດໃຊ້ຄຳເຮີ? ແບບຫົວພັນ ຊຽງຂວາງມີບໍ່? ມີ ຊຽງຂວາງ ຫົວພັນ ໄຊຍະ ແລ້ວກະຫຼວງພະບາງ ແຕ່ວ່າສຽງບໍ່ໄດ້ຄືກັນເປະ. ໂອ້. ຖ້າເປັນຫົວພັນ ກໍຈະເປັນເຮີ ເປັນສະຫຼະເອີເລີຍ. ແຕ່ຖ້າເປັນຄົນຫຼວງພະບາງກໍຈະເປັນເຮີ ມັນຢູ່ລະຫວ່າງກາງສະຫຼະເອີກັບສະຫຼະໄອ. ຖ້າເປັນສະຫຼະໄອໄມ້ມ້ວນເນາະ ຈະໃຊ້ກັບທົ່ງນາທີ່ຢູ່ທົ່ງພຽງ. ຕົວຢ່າງວ່າ ມີນາຈັກໄຮ່ ໜຶ່ງໄຮ່ ສອງໄຮ່ ສາມໄຮ່. ທົ່ງເຮີຫີນ. ດຽວມັນມີຄືໄທຊຽງຂວາງເນາະ ເຂົາເຈົ້າວ່າ ແມ່ນ ທົ່ງໄຫຫີນ ເຂົາເຈົ້າເວົ້າທົ່ງເຮີຫີນ. ອັນນັ້ນຈະບໍ່ກ່ຽວ ອັນນັ້ນບໍ່ກ່ຽວກັນ ອັນນັ້ນຫັ້ນມັນເປັນໄຫ. ອໍ ໄຫ ໄຫທີ່ເອົາໃສ່ເຫຼົ້າ. ອັນນັ້ນຫັ້ນຫໍຫ່ານ ບໍ່ແມ່ນຫໍເຮືອນ. ອໍ ມັນຄົນລະທາງກັນເລີຍເນາະ. ສຳລັບທີ່ເຮົາກຳລັງລົມກັນແມ່ນຫໍເຮືອນ ບໍ່ແມ່ນຫໍຫ່ານ. ໂອເຄ ໂອເຄ. ເປັນຫໍ ແລ້ວກໍໄມ້ເອກເນາະ ສະຫຼະເອີ ແມ່ນຈະເປັນທົ່ງພຽງ ຈະເປັນເຮີນາ ໄຮ່ນາເນາະ ບໍ່ແມ່ນເຮີນາ ຈະເປັນໄຮ່ນາທີ່ມັນຢູ່ທົ່ງພຽງ ແມ່ນສະຫຼະໄອໄມ້ມ້ວນ. ແຕ່ຖ້າຫາກວ່າເປັນໄຮ່ທີ່ຢູ່ເທິງພູ ທີ່ມັນເປັນແບບຢູ່ເນີນພູ ທົ່ງພູ ຢູ່ໃນເນີນພູເນາະ ເຮັດໄຮ່ ຈະເປັນສະຫຼະໄອໄມ້ໝາຍ. ອໍ ຈະຕ່າງກັນ. ສະຫຼະໄອໄມ້ໝາຍ. ແມ່ນ ມີສອງ ຄືຕົວຢ່າງວ່າ ເຮັດໄຮ່ຢູ່ເທິງພູ ໂຕນີ້ແມ່ນສະຫຼະໄອໄມ້ໝາຍ. ເຮັດໄຮ່ຢູ່ເທິງພູ. ແມ່ນ. ເຈົ້າມີນາຈັກໄຮ່ ສະຫຼະໄອຫຍັງ? ໄມ້ມ້ວນ. ຖືກຕ້ອງເນາະ ເລີ່ມເກັ່ງແລ້ວ. ເກັ່ງແລ້ວ. ໂອ້ ເອົາມາອີກ ມາອີກຊິເນາະ. ເລີ່ມເກັ່ງແລ້ວເນາະ ເລີ່ມເກັ່ງພາສາລາວແລ້ວເນາະ. ມາຮອດນີ້ພວກເຮົາກໍໄດ້ສົນທະນານຳກັນຫຼາຍຄຳເລີຍ ລວມທັງໝົດມີຫົກຄຳ. ໂດຍ. ເປັນການສົມທຽບລະຫວ່າງສະຫຼະ ສະຫຼະໄອໄມ້ມ້ວນກັບສະຫຼະໄອໄມ້ມາຍ ສະຫຼະໄອໄມ້ມ້ວນ ແລະ ສະຫຼະໄອໄມ້ມາຍ. ໂດຍ ກໍຫວັງວ່າທີມລຳພອນຈະເຂົ້າໃຈ ໂດຍ ວິທີການນຳໃຊ້ ໂດຍ ແລະ ຕໍ່ໄປກໍນຳເອົາໄປຂຽນຢູ່ໃນອັນບົດເພງໃຫ້ຖືກຕ້ອງ ໂດຍ ເນາະ. ເຮົາຈະມາທວນຄືນກັນນິດໜຶ່ງ ໂດຍ ໃຫ້ທ່ານຜູ້ຊົມໄດ້ຮັບຮູ້ຈະແຈ້ງ ແລ້ວກໍທວນຄືນເບິ່ງວ່າທີມລຳພອນຈະຈື່ໄດ້ບໍ່. ໂດຍ ຄຳທີໜຶ່ງ ປາໃນຄຳ ທີ່ເປັນຕົວປາຢູ່ໃນໜອງ ແມ່ນສະຫຼະໄອ ຫຼື ສະຫຼະໄອໄມ້ມ້ວນ ຫຼື ສະຫຼະໄອໄມ້ມາຍ? ສະຫຼະໄອໄມ້ມາຍ. ແມ່ນແລ້ວ. ຂ້ອຍຢູ່ໃນເຮືອນ ສະຫຼະໄອຫຍັງ? ສະຫຼະໄອໄມ້ມ້ວນ. ແມ່ນແລ້ວ. ເອົາລອງຕົວຢ່າງຄຳວ່າປາໃນຄຳທີ່ມັນເປັນຄຳນາມ. ຂ້ອຍນັ່ງກິນປາໃນຄຳຢູ່. ຂ້ອຍນັ່ງກິນປາໃນຄຳ ຢູ່ໃນຖ້ຳ. ຂ້ອຍນັ່ງກິນປາໃນຄຳຢູ່ໃນຖ້ຳ ກໍແປກໆເນາະ ຕົວຢ່າງ ແຕ່ກໍບໍ່ເປັນຫຍັງເນາະ ບໍ່ເປັນຫຍັງ ກໍເຂົ້າໃຈຢູ່. ຂ້ອຍກິນປາໃນຄຳຢູ່ໃນຖ້ຳ ໂດຍ ໝາຍຄວາມວ່າຕົວທີໜຶ່ງແມ່ນສະຫຼະໄອຫຍັງ? ສະຫຼະໄອ ຂ້ອຍນັ່ງກິນ ສະຫຼະໄອໄມ້ມາຍ. ໂອເຄ ຕົວທີສອງ ສະຫຼະໄອໄມ້ມ້ວນ. ຖືກຕ້ອງ ທ່ານຜູ້ຊົມຈື່ເດີ. ແລະ ຄຳທີສອງເນາະ ກໍຄືໃຊ້ໜີ້ ໃຊ້ສະຫຼະໄອໄມ້ມາຍ ຫຼື ສະຫຼະໄອໄມ້ມ້ວນ? ສະຫຼະໄອໄມ້ມ້ວນ ໄມ້ມາຍ ແມ່ນບໍ່? ສະຫຼະໄອໄມ້ມາຍ. ສະຫຼະໄອໄມ້ມາຍ. ໂດຍ ໃຊ້ໜີ້ເນາະ ໃຊ້ໜີ້ ເປັນການຊົດໃຊ້ທົດແທນ ແມ່ນສະຫຼະໄອໄມ້ມາຍ. ສະຫຼະໄອໄມ້ມາຍ ໂດຍ ແມ່ນແລ້ວ. ຖ້າຫາກວ່າເປັນການແບບໃຊ້ຜູ້ນັ້ນໃຊ້ຜູ້ນີ້ ຈະເປັນສະຫຼະໄອຫຍັງ? ສະຫຼະໄອໄມ້ມ້ວນ. ສະຫຼະໄອໄມ້ມ້ວນ. ຂ້ອຍຢາກໃຊ້ເຈົ້າ ໄປເອົານ້ຳໃຫ້ແດ່. ແມ່ນ. ຂ້ອຍຢາກໃຊ້ເຈົ້າໄປໃຊ້ໜີ້. ຂ້ອຍຢາກໃຊ້ເຈົ້າໄປໃຊ້ໜີ້. ໃຊ້ຕົວທີໜຶ່ງໃສ່ຫຍັງ? ສະຫຼະໄອໄມ້ມ້ວນ. ໃຊ້ຕົວທີສອງ ສະຫຼະໄອໄມ້ມາຍ. ຖືກຕ້ອງ. ເຮົາມາເບິ່ງຕໍ່ຄຳຕໍ່ໄປເນາະ ລູກໃພ້ ສະຫຼະໄອໄມ້ມ້ວນ ຫຼື ສະຫຼະໄອໄມ້ມາຍ? ລູກໃພ້ ສະຫຼະໄອໄມ້ມ້ວນ. ລູກໃພ້ ສະຫຼະໄອໄມ້ມ້ວນເນາະ. ໂດຍ ຖືກຕ້ອງແລ້ວເນາະ ເຮົາຕ້ອງທຽບໃສ່ພາສາ ລູກເພີ້ ທາງເໜືອ ລູກເພີ້ ໃພ້ຫັ້ນກໍມີຄວາມໝາຍຄືກັນ ໃພ້ຫັ້ນນະ ແຕ່ວ່າຈະບໍ່ແມ່ນແບບລູກໃພ້. ໃພ້ຫັ້ນເປັນການແບບໄປຫຼິ້ນໄພ້. ອໍ ໄປຫຼິ້ນໄພ້. ໃພ້ຕົວນັ້ນແມ່ນ ໄປຫຼິ້ນໄພ້. ໄປຫຼິ້ນໄພ້ ສະຫຼະໄອໄມ້ມາຍ. ຫຼິ້ນໄພ້ ຫຼິ້ນໃບ ສະຫຼະໄອໄມ້ມາຍ. ໂອເຄ ແມ່ນ. ລູກໃພ້ຂ້ອຍກຳລັງຫຼິ້ນໄພ້. ໂອ້ ລູກໃພ້ກຳລັງຫຼິ້ນໄພ້. ລູກໃພ້ແມ່ນສະຫຼະໄອຫຍັງ? ສະຫຼະໄອໄມ້ມ້ວນ. ຫຼິ້ນໄພ້. ຫຼິ້ນໄພ້ ສະຫຼະໄອໄມ້ມາຍ. ຖືກຕ້ອງເນາະ. ອັນນີ້ຫັ້ນເປັນການລູກໃພ້ ໃພ້ເນາະ ໃພ້ ສະຫຼະໄອໄມ້ມາຍ ແລະ ສະຫຼະໄອໄມ້ມ້ວນ. ແລະ ຄຳຕໍ່ໄປກໍຄືປັບໃໝ ມ້ວນຫຼືມາຍ? ປັບໃໝ ຈົດໄວ້ແມ່ນ ບໍ່ເບິ່ງກໍໄດ້ຫວາ ສະແດງວ່າຍັງບໍ່ທັນຈື່ແມ່ນບໍ່? ປັບໃໝແມ່ນສະຫຼະໄອໄມ້ມ້ວນ. ປັບໃໝແມ່ນສະຫຼະໄອໄມ້ມ້ວນ ໝັ້ນໃຈແລ້ວເນາະ? ໝັ້ນໃຈ. ໝັ້ນໃຈແລ້ວ ເພາະວ່າໄທເໜືອປັບເໝີ ປັບເໝີ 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 ເນາະ ປັບໃໝແມ່ນສະຫຼະໄອໄມ້ມ້ວນ. ຕົວຢ່າງວ່າ ເຈົ້າເຮັດຜິດ ຂ້ອຍຕ້ອງປັບໃໝເຈົ້າ. ຫຼືວ່າຕຳຫຼວດ ຕຳຫຼວດ ປັບໃໝ ປັບໃໝໃສ່ໂທດ ຕ້ອງເປັນສະຫຼະໄອ ສະຫຼະໄອໄມ້ມ້ວນ. ສະຫຼະໄອໄມ້ມ້ວນ. ແລະ ຄຳຕໍ່ໄປກໍຄືປັດໄຈ. ປັດໄຈ. ເມື່ອກີ້ເຮົາກໍສົນທະນາກັນຫຼາຍ ປັດໄຈ ສະຫຼະໄອໄມ້ມ້ວນ ສະຫຼະໄອໄມ້ມາຍ? ສະຫຼະໄອໄມ້ມາຍ. ສະຫຼະໄອໄມ້ມາຍເນາະ. ໂດຍ ຖ້າຫາກວ່າເປັນໃຈ ສະຫຼະໄອໄມ້ມ້ວນ ແມ່ນມີຄວາມໝາຍວ່າ ໃຈ ຫົວໃຈເນາະ. ຖ້າເປັນສະຫຼະໄອໄມ້ມາຍ ແມ່ນປັດໄຈ ວັດຖຸປັດໄຈ ທີ່ເຮົາເອົາໄປໃຫ້ຜູ້ໃດຜູ້ໜຶ່ງ. ແລະ ຄຳສຸດທ້າຍກໍຄືຄຳວ່າໄຮ່ນາ. ຖ້າເປັນໄຮ່ຢູ່ເທິງພູ ໃສ່ສະຫຼະໄອໄມ້ມາຍ ຫຼື ໄມ້ມ້ວນ? ສະຫຼະໄອໄມ້ມາຍ. ຖ້າເປັນໄຮ່ນາ ໜຶ່ງໄຮ່ ສອງໄຮ່ ສາມໄຮ່ ໃສ່ສະຫຼະໄອ ໃສ່ສະຫຼະໄອໄມ້ມ້ວນ. ຖືກແລ້ວ ທ່ານຜູ້ຊົມຢ່າລືມເດີ ທັງໝົດເຮົາມີຢູ່ຫົກຄຳເນາະ. ໂດຍ ເຈົ້າ ທ່ານຜູ້ຊົມ ຄິດວ່າມາຮອດນີ້ເນາະ ຕອນນີ້ເຮົາກໍຊິໄດ້ພໍສ່ຳນີ້ກ່ອນເນາະ. ໂດຍ ເພາະວ່າເວລານາທີຂອງພວກເຮົາກໍໃກ້ຈະໝົດລົງແລ້ວ ແລະ ແນ່ນອນເນາະ ໃນຕອນຕໍ່ໄປເຮົາກໍຈະມາສົນທະນາກັນອີກກ່ຽວກັບພາສາລາວ, ວັດທະນະທຳລາວ ແລະ ອື່ນໆທີ່ກ່ຽວຂ້ອງກັບ ໂດຍ ຄວາມເປັນລາວ. ໂດຍ ແລະ ເຮົາກໍຈະມີແຂກຮັບເຊີນພິເສດຫຼາກຫຼາຍທ່ານທີ່ມາຮ່ວມສ້າງສີສັນໃຫ້ລາຍການຂອງພວກເຮົາ, ໂດຍສະເພາະກໍແມ່ນຕອນນີ້ກໍໄດ້ທິນລຳພອນ ທີ່ວ່າເພິ່ນເປັນນັກຮ້ອງຜູ້ໜຶ່ງທີ່ມີຊື່ສຽງໂດ່ງດັງລະດັບແຖວໜ້າຂອງປະເທດລາວເນາະ. ໃຊ່ ມີຊື່ສຽງຢູ່ທີ່ປະເທດລາວແລ້ວ ເພິ່ນກໍຍັງມີຊື່ສຽງຢູ່ທີ່ຕ່າງປະເທດອີກ. ມາຮອດນີ້ກໍຢາກໃຫ້ເພິ່ນຝາກຜົນງານເນາະ. ໂດຍ ປັດຈຸບັນນີ້ມີຜົນງານເພງ ຫຼືວ່າມີຜົນງານກ່ຽວກັບອື່ນໆຫຍັງແດ່ທີ່ວ່າຢາກມາຝາກທ່ານຜູ້ຊົມ? ໂດຍ ຕອນນີ້ນ້ອງກຳລັງຖ່າຍເພງໃໝ່ຢູ່ ເຈົ້າ ແລ້ວກະເພງທີ່ເຮົາຖ່າຍໄປແລ້ວ ຖ່າຍ MV ໄປແລ້ວ ກະຊື່ວ່າຜົນງານເພງໂລກຈິນຕະນາການ ໂລກຈິນຕະນາການ ໂດຍ ທີ່ເຮົາຈະປ່ອຍໃນໄວໆນີ້ ອາດຈະແມ່ນທ້າຍປີນີ້. ໂດຍ ຝາກຕິດຕາມແດ່ເດີ. ເຈົ້າເນາະ ພວກເຮົາຈະຂຶ້ນເປັນຊ່ອງທາງໃຫ້ທ່ານຜູ້ຊົມເຂົ້າໄປກົດໄລ້ ກົດແຊ ໂດຍ ກົດຕິດຕາມເນາະ. ຄຳວ່າກົດໄລ້ ກົດແຊ ອັນນີ້ກະຄວາມຈິງແລ້ວກະບໍ່ແມ່ນພາສາລາວ ແຕ່ວ່າບາງເທື່ອນີ້ເຮົາກະເວົ້າແບບຕິດປາກເນາະ ໄປແບ່ງປັນ ກົດຖືກໃຈ ກົດຖືກໃຈ ໄປກົດຖືກໃຈເນາະ ໂດຍ ແລ້ວກະໄປໃຫ້ຄວາມຄິດເຫັນ ຫຼືທີ່ເຮົາມັກໃຊ້ຄຳວ່າຄອມເມັນ. ແລະເຊັ່ນດຽວກັນເນາະ ແນ່ນອນລາຍການເວົ້າລາວຮູ້ລາວຂອງພວກເຮົາກໍຢາກຝາກໃຫ້ທ່ານຜູ້ຊົມພິມຄວາມຄິດເຫັນລົງໃຕ້ວິດີໂອນີ້ເນາະ ໂດຍ ເພື່ອວ່າແລກປ່ຽນນຳກັນ ໂດຍ ເຮົາຈະຮຽນຮູ້ ແລະເຜີຍແຜ່ຄວາມເປັນລາວໄປພ້ອມໆກັນ ໂດຍ ແລະເຮົາຈະມາພົບກັນໃໝ່ໃນຕອນຕໍ່ໄປ. ສຳລັບຕອນນີ້ຈະຂໍກ່າວຄຳວ່າ ສະບາຍດີ. ລາຍການເວົ້າລາວຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ. ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.